ສະບາຍດີທ່ານຜູ້ຊົມ, ບັນຍາກາດໃນຍາມເຊົ້າໆ ຢູ່ນະຄອນຫຼວງວຽງຈັນເດີນີ້ ເດີນີ້ ບັນຍາກາດເຢັນໆ ນີ້ ໃນຍາມເຊົ້າໆ ຫຼຽວໄປທາງໃດກະອາກາດດີທ່ານຜູ້ຊົມ, ເຢັນແຮງເລີຍ. ຢູ່ແຖວບ້ານວຽງຈະເລີນ ແຖວບ້ານວຽງຈະເລີນ ຢູ່ນະຄອນຫຼວງວຽງຈັນ. ບັນຍາກາດຕໍ່ໜ້າເຮົາກໍເປັນໂຮງແຮມເນາະ ທີ່ສູງທີ່ສຸດໃນລາວ ໂຮງແຮມລາຊະວົງ. ແລ້ວກໍບັນຍາກາດອ້ອມໆ ເຕັມຕຶກອາຄານ ຕຶກອາຄານບ້ານຊ່ອງ. ຕາເວັນກໍກຳລັງຈະຂຶ້ນເນາະ, ເຫັນເປັນແສງສີຊົມພູອ່ອນໆ. ບັນຍາກາດເດີນີ້ ເຢັນທ່ານຜູ້ຊົມ, ບັນຍາກາດໃນຍາມເຊົ້າໆ ນີ້ ສູບອາກາດໄດ້ເຕັມປອດ. ນີ້ ເຮືອນຊານປະຊາຊົນ ລົດລາງພາຫະນະກັນ. ອໍ ຄັກແຮງ ທ່ານຜູ້ຊົມ ຄັກແຮງ, ບັນຍາກາດກໍດີຫຼາຍ. ເບື້ອງນີ້ກໍເປັນມຸມຂອງທາດຫຼວງທ່ານຜູ້ຊົມ. ນີ້ ມຸມນີ້ເປັນທາດຫຼວງເດີນີ້ ທາດຫຼວງວຽງຈັນນີ້ ເຈົ້າແນມເຫັນຢູ່ນີ້ ມຸມທາດຫຼວງ. ຕໍ່ມາກໍນີ້ ຫໍທຳມະສະພານະເນາະ ຂ້າງໆ ນີ້ໆ. ອັນນີ້ກໍສິມ ແລ້ວກໍຫໍທຳມະສະພາ ຄູ່ກັນນະ ຄູ່ກັນ. ອັນນີ້ກໍສະພາ ຫໍສະພາສ້າງໃໝ່. ອັນນີ້ບັນຍາກາດອ້ອມໆ ນີ້ ຫົນທາງ ບັນຍາກາດໃນຍາມເຊົ້າໆ. ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ບັນຍາກາດດີໆ ເດນີ້. ລົດສັນຈອນໄປມາກໍຍັງບໍ່ຫຼາຍປານໃດນີ້ ຫົນທາງ ຖະໜົນຫົນທາງ. ບັນຍາກາດອ້ອມໆ. ອັນນີ້ມີເຄນສ້າງໃໝ່ ບູລະນະໃໝ່. ນີ້ ອັນນີ້ກໍຫົນທາງ ຖະໜົນຫົນທາງ ບັນຍາກາດນີ້ເຢັນໆ ແຈ້ງ.